ມີງົບຢູ່ 500 USDT ເຮົາຈະບໍລິຫານແບບໃດໃຫ້ມີກຳໄລ ແລະ ຈະເລີ່ມອອກອໍເດີແບບໃດເພື່ອຈະຢູ່ລອດກັບຕະຫຼາດໄດ້ດົນ ແລະ ຈະບໍ່ສ່ຽງກັບພອດຂອງໂຕເອງຫຼາຍ? ດຽວມື້ນີ້ຄິມຈະພາທຸກຄົນມາເບິ່ງແຜນການບໍລິຫານງົບ 500 ຫຼຽນ ເພື່ອຈະເກັບກຳໄລພຽງແຕ່ 10% ຫາ 20% ຂອງຕົ້ນທຶນເທົ່ານັ້ນ ເພື່ອຫຼຸດຜ່ອນຄວາມສ່ຽງຈາກຕະຫຼາດ ແລະ ຢູ່ລອດໄດ້ດົນແບບຍາວນານ. ໃຫ້ທຸກຄົນເບິ່ງດ້ານເທິງຢູ່ນີ້, ຄິມເຮັດເປັນແຜນອອກມາ ແລະ ເທຣດມາແລ້ວ ເພື່ອຈະຫຍໍ້ຄລິບໃຫ້ມັນສັ້ນລົງ ເພື່ອໃຫ້ທຸກຄົນເຂົ້າໃຈງ່າຍເພີ່ມຂຶ້ນ. ການໃຊ້ງົບ 500 USDT ເກັບກຳໄລພຽງແຕ່ 10% ອອກໄປເຈັດອໍເດີ, ວິນມາຫ້າອໍເດີ, ພາດພຽງແຕ່ສອງ, ໃຊ້ການບໍລິຫານທຶນແບບເດີນເງິນຫ້າໄມ້. ອັດຕາການຊະນະຢູ່ທີ່ 70% ຖືວ່າອັດຕາການຊະນະຍັງສູງຢູ່ ໂດຍການນຳໃຊ້ແບບນີ້. ແລ້ວສິ່ງຫຼັກໆທີ່ເຮົາຈະເລີ່ມຕົ້ນເບິ່ງກ່ອນທີ່ ສິ່ງຫຼັກໆທີ່ເຮົາຈະເລີ່ມຕົ້ນວາງແຜນກ່ອນທີ່ຈະເຂົ້າຕະຫຼາດ ນັ້ນກໍຄືເບິ່ງຕະຫຼາດໃຫ້ເປັນ, ເບິ່ງແນວໂນ້ມ ກ່ອນທີ່ຈະລົງມືເຂົ້າເທຣດ ຫຼື ເຂົ້າເກັບກຳໄລທຸກໆຄັ້ງ, ສິ່ງແລກທີ່ທຸກຄົນຕ້ອງເບິ່ງ ຫຼື ເຮັດນັ້ນກໍຄື ການວາງແຜນກ່ອນທີ່ຈະເຂົ້າເທຣດທຸກໆຄັ້ງ. ສອງ ການວາງເປົ້າກຳໄລທີ່ຊັດເຈນ ແລະ ແນ່ນອນໃຫ້ກັບຕົນເອງ. ບໍລິຫານເງິນຂອງຕົວເອງໃຫ້ໄດ້ຢ່າງຕ່ຳບໍ່ເກີນຫ້າອໍເດີ ເພື່ອຈະຫຼຸດຜ່ອນຄວາມສ່ຽງໃຫ້ກັບຕະຫຼາດ ແລະ ຢູ່ລອດໄດ້ແບບຍາວນານ. ຖ້າໃນກໍລະນີຕິດລົບ ກະຕິດລົບຕາມເປົ້າທີ່ເຮົາກຳນົດໄວ້ ກໍຖືວ່າຢຸດ, ບໍ່ຄວນແກ້ພາຍໃນເວລານັ້ນທັນທີ. ສາມ ການນຳໃຊ້ອິນດິເຄເຕີເຂົ້າໃນຕະຫຼາດ ເພື່ອຈະໃຫ້ແນ່ນອນ ແລະ ຊ່ອຍວິເຄາະກຣາຟແທ່ງທຽນທີ່ຊັດເຈນ, ເຮັດໃຫ້ບໍ່ງົງ. ຈະເລືອກເປັນອິນດິເຄເຕີທີ່ມີອັດຕາການຊະນະສູງ ແລະ ແມ່ນຍຳທີ່ສຸດ ແລະ ລໍຖ້າຈັງຫວະການເຂົ້າຕະຫຼາດທີ່ໝັ້ນໃຈ, ບໍ່ຜັນຜວນ, ບໍ່ສະວິງ, ບໍ່ເປັນໄຊເວຫຼາຍ. ອັນນີ້ຄື ເຮົາຈະເລືອກໃຊ້ກັບອິນດິເຄເຕີ. ອໍເດີແລກ ຄິມຈະເດີນໄປຢູ່ທີ່ 10 USDT. ອໍເດີທີສອງ ຄິມຈະໄປ 10 ຫຼຽນ ເພາະວ່າຄິມວິນມາ, ຖ້າຄິມພາດ ຄິມຍັງຈະຄູນເງິນ. ອໍເດີທີສາມ ຄິມວິນອີກ ຄິມກໍໄປພຽງແຕ່ 12. ການເພີ່ມຂຶ້ນຈາກ 10 ມາຫາ 12 ກໍຖືວ່າບໍ່ໄດ້ເປັນໂອເວີເທຣດ ຫຼືວ່າຄວາມສ່ຽງຫຼາຍເກີນໄປ ເພາະວ່າເຮົາເພີ່ມຈຳນວນເງິນເມື່ອເຮົາໝັ້ນໃຈໃນຕະຫຼາດຕອນນັ້ນຊື່ໆ. ແລ້ວຄິມຈະໄປອີກ 12 ຫຼຽນ ຄິມພາດ ພາດແລ້ວຄິມຈະໃຊ້ການຄູນເງິນມານີ້ ຈາກ 12 ມາ 22. ອັນນີ້ຖ້າວ່າຄິມວິນໃນອໍເດີນີ້ນະ ຄິມຈະໄດ້ທັງຕົ້ນທຶນ ແລ້ວກະກຳໄລກັບຄືນມາ. ຖ້າຄິມຍັງບໍ່ຕາມເປົ້າ ຄິມອອກໄປອີກ ເພາະວ່າຄິມຈະອອກໄປຢູ່ທີ່ເຈັດອໍເດີ, ພາດມາສອງ ວິນຫ້າ ຖືວ່າກຳໄລ 51 ຫຼຽນ, ອັດຕາການຊະນະຢູ່ທີ່ 70 ປາຍ. ອັນນີ້ກໍຖືວ່າໂອເຄເລີຍທຸກຄົນ. ຄິມເຂົ້າເທຣດນີ້ ເຂົ້າໄປຕາມແຜນທີ່ຄິມວາງໄວ້ ກໍຄືໄດ້ຕາມເປົ້າຢຸດ, ຖ້າເສຍຕາມເປົ້າກໍຢຸດເຊັ່ນດຽວກັນ, ແຕ່ວ່າຄິມໄດ້ກຳໄລມາຕາມເປົ້າຢູ່ທີ່ 51 ເພາະວ່າເຮົາໃຊ້ຕົ້ນທຶນ 500 ຖ້າເກັບ 10% ເຮົາຈະໄດ້ມາຢູ່ທີ່ 50 ຫຼຽນ. ອັນນີ້ກໍຖືວ່າກຳໄລນີ້ຕາມເປົ້າເປະໆເລີຍທຸກຄົນ, ສຽດມາໜ້ອຍດຽວຄື 1 ຫຼຽນເທົ່ານັ້ນ, ແຕ່ກໍຍັງຢູ່ໃນເກນທີ່ເຮົາຍອມຮັບຄວາມສ່ຽງໄດ້, ກໍຄືຢຸດໃຊ້ເວລາໄປພຽງແຕ່ 10 ນາທີ ບໍ່ໄດ້ດົນ. ການເຂົ້າຕະຫຼາດແບບນີ້ນະທຸກຄົນ ເຮັດຕາມແຜນແບບນີ້ ແລ້ວມີວິໄນໃຫ້ກັບຕົນເອງ, ຄິມບອກເລີຍວ່າ ທຸກຄົນຈະສາມາດຢູ່ລອດໄດ້ ແລະ ມີກຳໄລເກືອບວ່າທຸກຮອບ. ອັນນີ້ຄິມເຂົ້າພຽງແຕ່ຮອບດຽວໄດ໋. ຖ້າມື້ໜຶ່ງຄິມເຂົ້າສາມຮອບ ກຳໄລຮອບລະ 50 ຫຼຽນ, ສາມຮອບກໍໄດ້ແລ້ວເດ້ເນາະ 150 ຫຼຽນ. ຖ້າວ່າມື້ໜຶ່ງໄດ້ເຂົ້າແຕ່ສອງຮອບ ກໍໄດ້ມາ 100 ຫຼຽນ ຈາກຕົ້ນທຶນ 500. ເຮົາຈະປະຄອງທຶນ ປະຄອງກຳໄລໄວ້ຈົນກວ່າຕາມເປົ້າພາຍໃນ 1 ເດືອນ ເຮົາກໍຈະໄດ້ກຳໄລມາຄ່ອນຂ້າງວ່າຫຼາຍ ແລະ ຢູ່ລອດແບບຍາວນານໄດ້ທັນທີ. ເພາະການເຮັດການລົງທຶນມັນກໍມີຄວາມສ່ຽງເນາະ, ແນະນຳໃຫ້ທຸກຄົນສຶກສາດີໆກ່ອນທີ່ຈະເຂົ້າມາລົງທຶນສະເໝີ.